ໄປພີ່ນ້ອງ ເດີນທາງອອກແຕ່ປາກຊ່ອງແລ້ວເດີ ບາດນີ້ ເດີນທາງອອກແຕ່ປາກຊ່ອງກັບປາກເຊ ພີ່ນ້ອງຈ້າ. ເບົາໆ ເພາະເບກ ເບກ ເປືອງເບກ ຄືອັນຫົວໜ້າລີວ່າແຖບນີ້ ລົງພູແລ້ວພີ່ນ້ອງເອີຍ ບາດນີ້ ປາດ ທຳມະຊາດ. ເບິ່ງທາງເດີ ເບິ່ງທາງເດີ ຢ່າເບິ່ງນຳຂ້ອຍ. ດາວັນບໍ່ທ້ວງບໍ່ ບັດເມືອນີ້? ເມື່ອຍແລ້ວເວີຍ ເມື່ອຍທ້ວງແລ້ວ ເບິດແຮງແລ້ວ ເບິດແຮງເລີຍ ເມື່ອຍເລາະ ເມື່ອຍເລາະສວນກາເຟ ຊື້ດິນ ເຮົາເມື່ອຍນຳຊື້ດິນ. ເບົາໆ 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 ພໍ່ ເບົາໆ ຫູສັນດັບນະພໍ່ ລົງຄ້ອຍນະ. ເອົາໆໆ ລົດຈັກຄັນນະ ອີ່ສັງອັນນະ. ໂອ້ຍ ເມື່ອຍນຳເດ້ ຂີ່ລົດກະນີ້ຮະ ຊິ່ງກະຊິ່ງແທ້ໆ. ເອົາ ເມືອເປືອງເບກ ຂາຂຶ້ນເປືອງນ້ຳມັນ ຂາຂຶ້ນເປືອງນ້ຳມັນ ແມ່ນຄວາມຫົວໜ້າລີ ເບກຢ່າງດຽວ. ສະເພາະຫັ້ນແຫຼະ ຊຸມເຮົາແລ່ນຂຶ້ນລົດ ເຮົາຈັ່ງບໍ່ຢາກຂຶ້ນ ຕອນລົງຍັງຮູ້ໄດ້ເລີຍວ່າມັນຄ້ອຍ. ຫູກະດັບເນາະ ຊ່ວງນີ້ແຫຼະ ຫູຊຸມເຮົາດັບນະ ຫູກະດັບ. ສວນກາເຟວ່າທາງຫຼັງ ສວນກາເຟເບິດສອງພາກຂ້າງ ແຕ່ວ່າມັນໃຫຍ່ແລ້ວ ອັນນີ້ຫຼາຍປີແລ້ວ ລ່ອນແກກແຊະ ກາເຟພັດນ້ຳໜັກມັນດີ ວ່າດອກເຂົາເລີຍເນາະ ເຂົາເຮັດ ບາຍເບິ່ງນ້ຳໜັກນັ້ນ ໜັກໆ ເນາະ. ພາກັນໄປເກັບກາເຟມາມື້ກີ້ນີ້ພີ່ນ້ອງເອີຍ ແລ້ວກະຊິກັບປາກເຊ ແຕ່ວ່າມື້ນີ້ຍັງບໍ່ທັນໄດ້ເມືອບ້ານດອກ ກັບປາກເຊ ເພາະວ່າເຮົາຊິໄປທ່ຽວວັດພູກັນ ໄປທ່ຽວວັດພູກ່ອນ ມື້ອື່ນຄ່ອຍກັບຕອນເຊົ້າ. ກະມາ ດົນໆ ຈະໄດ້ມາເທື່ອໜຶ່ງ ກະເລີຍສອງມື້ໄປເລີຍ. ຫູອຶຫູອີ ຊິພາແວ່ຕາດກ່ອນເນາະ. ເອີ ຊິພາແວ່ຕາດ ໝ່ອງນ້ຳຕົກນ້ຳຫຍັງເລີຍ. ທ່ຽວຕາດ ເຮົາມາທ່ຽວ ເຮົາມາທ່ຽວຕອນນີ້ກ່ອນພີ່ນ້ອງ. ໄມ່ຮູ້ຈັກເລີຍ ມາແຕ່ໄທເໝືອນກັນ ນະຄອນລາຊະສີມາ. ມາທ່ຽວຕາດພີ່ນ້ອງ ບາດນີ້ ເອີ ຕ້ອງເສຍຕົວເດ້ ຄ່າຕົວບໍ? ເຮົາທ່ຽວຕາດນີ້ ເຮົານຸ່ງສົ້ງເຂົ້າໄປທ່ຽວໄດ້ສະບາຍເນາະ. ໄດ້ ໄດ້ ເປັນຫຍັງ ບໍ່ແມ່ນວັດເນາະ ແຕ່ວ່າບໍ່ນຸ່ງສົ້ງແລ້ວເຂົາບໍ່ໃຫ້ເຂົ້າ. ຄັນບໍ່ນຸ່ງສົ້ງນະ ເຂົາບໍ່ໃຫ້ເຂົ້າເວີຍ. ເດ້ ດອກໄມ້ກະຈະຊະບັດງາມແທ້ດາວັນ ຢາກໄດ້ແນວອີກເດ້. ຢາກໄດ້ຫັ້ນແຫຼະ ຈັກກົກປີສັງແດງໆ ດຳໆ ມັນງາມແທ້ໆ ນີ້ ໄປຂໍໃຫ້ແດ່ເດີ ຫົວໜ້າຢາກໄດ້ວ່າຊີ້. ຫັ້ນນະ ມື້ນີ້ກະເປັນຍ້ອຍອີກ ຄືເງາະປ່ານີ້. ເອີ ລາວກະຊິເຄຍໃຫ້ເຮົາ. ຂາກັບເຂົ້າຂ້າງ ພາມາເຂົ້າຂ້າງ ຄືກັບ ກັບກະມາ ຍັງເສັ້ນນັ້ນວ່າ ໂພດເສັ້ນພຸ້ນ ຫຼືວ່າກັບໝ່ອງເກົ່າກະໄດ້. ອັນນີ້ມັນເປັນສາຍຫ້ວຍເດ້ ສາຍຫ້ວຍ ດິນພຽງເລີຍ ເປັນສາຍຫ້ວຍເນາະ. ແມ່ນໆ ເປັນສາຍຫ້ວຍ. ອັນນີ້ກະຊິເປັນແຜ່ນດິນເປືອກໂລກມັນແຍກກັນ ກາຍເປັນຫຼຸມເລິກ. ຫຶ? ເອີ ແບບນັ້ນແຫຼະ. ມີນ້ຳໄໝ? ເອີ ມີແຫຼະ. ມີ ໆ. ບັນຍາກາດຕອນໄປກາເຟບໍ່ພໍ 10 ນາທີ. ຢູ່ລຸ່ມ ຢູ່ລຸ່ມກະຊິລົງບໍ່ໄດ້ ກະຊິບໍ່ມີທາງລົງ. ອັນໂຕໃດທີ່ມັນເປັນແບບເຮົາລົງແລ້ວນະ ມັນຊິຢູ່ໃນໃສ? ທີ່ເຮົາຕໍ່ແລ້ວ ແລ້ວເຮົາລົງນະ ຈັ່ງຫຼືຍັງ? ສ່ຳໝົດພີ່ນ້ອງເອີຍ. ຢູ່ໃນລົດນີ້ ອັນໂຕໃນລົດນະລົງແລ້ວ. ຍັງ ໂຕຍາມມື້ເຊົ້າ ຍາມມື້ເຊົ້າຍັງທັນໄດ້ລົງ ລົງບໍ່ທັນ. ເອີ ຍັງໂຕນີ້ນະ. ອັນນີ້ກະພໍ ກັບໄດ້ຫັ້ນເນາະ. ໂອເຄ ອັນນັ້ນຂາກັບ ເດ້ເຮີ້ຍ ຂາກັບນະ ກັບທາງນີ້ບໍ່ຈັກເຮີ້ຍ ເທື່ອລະສອງເນາະ ຄູ່ກັນ. ເກັ່ງແຮງອີ່ຫຼີເຂົາເຈົ້າຫັ້ນນະ ສ່ວນຫຼາຍກະເປັນຝຣັ່ງພີ່ນ້ອງ ຄົນຕ່າງປະເທດເດ້ເຂົາເຈົ້າໄປນະ. ຊຸມເຮົາຫັ້ນໃຈເຊາະ ຊຸມເຮົານະບໍ່ໄດ້ໄປນຳໝູ່ດອກເດ້. ເບິ່ງແນ່ນ້ຳນະພີ່ນ້ອງເອີຍ ໂຕນລົງນະ. ອັນນີ້ຄືຈະລົບອອກມາເບິດແມ່ນບໍ່ນີ້ນະ? ກະຊິລົບຖິ້ມເລີຍ. ເອີ ລົບແລ້ວ ຕິດລົບບາດດຽວ ລົບບາງທີນີ້ແຫຼະ. ເອົ້າ ເອົ້າ ມັນຄືເປັນນະ. ມັນເປັນແນວນີ້ແຫຼະ ວ່າເປັນນ້ຳໃສ ມັນບໍ່ໄດ້ມີ ເອົາກາເຟລົດຫຍັງ? ເອົາຫວານມັນບໍ່? ແມ່ນ ໂດຍ ເອົາແຊບ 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 ເອົານ້ຳໃຫ້ຫົວໜ້າເຂົາຊື້ເກີໄປກິນເລີຍ. ໃສ່ ໃສ່ ຊຸມຊິໄປນະ ດຽວເພິ່ນກຳລັງຕຽມ. ບັນຍາກາດຕາດພານພີ່ນ້ອງ ຕາດພານບໍ່? ສະບາຍດີພີ່ນ້ອງ. ຈຸດຊົມວິວໝ່ອງນີ້ນະເນາະ ມັນຊິເປັນຄືນ້ຳສາງ ເປັນຂຸມລົງໄປ. ເອົາແລ້ວ ສາວງາມວ່ະ ມີແຕ່ສາວງາມພີ່ນ້ອງ ສາວເມືອງນອກ. ໄປນຳຫົວໜ້ານະ. ອອກໄທ ອອກ ນັ້ນເດ້ ໂກນມັນ ນີ້ແຫຼະ ເປັນນ້ຳສາງ. ທຳມະຊາດສ້າງມາເນາະພີ່ນ້ອງ. ຂ້ອຍວ່າມາປາກຊ່ອງໄດ້ກິນກາແຟຂົມ ເມືອບ້ານເຮົານະໄຫ້ເອົາ ຊິໄດ້ກິນຂົມແບບນີ້ນະ ກິນກາແຟຍັງບໍ່ຢາກມີ ມັນຊິຫວານ ນ້ຳຕານລ້ວນ ແມ່ນ ກາແຟເປັນແນວໃດ? ເຂັ້ມຢູ່ແມ່ນບໍ່? ເຂັ້ມ ຂົມ ມັນ ບໍ່ມີນ້ຳຕານເດ້ເອື້ອຍນ້ອຍ. ບໍ່ ເຂົາໃສ່ນ້ຳຕານ ໃສ່ນົມ. ອໍ ສະເພາະມັນຈັ່ງເປັນແບບນີ້. ເພາະວ່າປາກຊ່ອງກາແຟເຍອະ ສ່ວນມາກເຂົາຈະບໍ່ໃສ່ນ້ຳຕານ. ຕາດຟານຣີສອດນະຮະ ກໍຈະມີກາແຟໃຫ້ກິນ. ຖ່າຍເປົ້າ ຖ່າຍໃຫ້ແດ່ເປົ້າ ຖ່າຍໃຫ້ ຖ່າຍເປົ້າໃຫ້ແດ່ ໄດ້ພາບ ສາມກະຕອບ ສີ່ກະຕອບ ໄດ້ ໃຫ້ພາບເປົ້າໃຫຍ່ນະ ສະອອນແທ້ໆ. ອ້າຍບາງນະ ອ້າຍບາງລາວວ່າພີ່ນ້ອງ ອ້າຍບາງລາວວ່າ ສຸບັນນະບໍ່ໄດ້ແນມຫຍັງ ໝູ່ເບິ່ງຕາດກໍບໍ່ໄດ້ເບິ່ງຕາດ ເບິ່ງແຕ່ຜູ້ສາວ ຊ່າງເປັນ ຄັນແມ່ນພາເພິ່ນໄປທ່ຽວທະເລຈັກຊິສ່ຳໃດ ຈະມີແລ້ວບັດນະ ເຮັດໄວ້ຊິພາໄປທ່ຽວທະເລນີ້ ແຮງຫຼາຍກວ່ານີ້. ຕອນນີ້ເຮົາກຳລັງເດີນທາງຂຶ້ນພີ່ນ້ອງ ຄືມື້ນີ້ເຮົາມາທ່ຽວຕາດຟານ ຕາດຟານຣີສອດນະຮະພີ່ນ້ອງ. ກໍຕອນນີ້ກໍເຮົາທ່ຽວເຮົາຊົມແລ້ວ ແລະເຮົາກຳລັງຊິພາກັນໄປອີກຫຼາຍໆໝ່ອງຫຼາຍໆທີ່ພີ່ນ້ອງ ທີ່ເຮົາບໍ່ໄດ້ເຫັນເນາະ. ເຮົາຊິໄປວັດພູແດ່ ແຕ່ວ່າອັນນະ ຄວາມຈຳສາວຊຸຍກໍຊິເບິດແລ້ວເດ້ ສອງເຄື່ອງເດ້ນີ້ ສອງເຄື່ອງ ແຕ່ວ່າຄືເຮົາບໍ່ມີສັນຍານນະພີ່ນ້ອງ ໂທລະສັບກັບເງິນເບິດ ກໍເລີຍຍັງບໍ່ທັນໄດ້ລົງ ມັນກໍເລີຍແບບຊ້າແດ່ ການທີ່ເຮົາລົງຄລິບກະ ໝ່ອງມີສັນຍານ ໝ່ອງບໍ່ມີສັນຍານເນາະພີ່ນ້ອງ ມີແຕ່ໄປກັບໄປ ກໍເລີຍ ເມື່ອຄືນນີ້ຢູ່ໝ່ອງບ້ານພັກກະຈັບໄວຟາຍບໍ່ເປັນ ກໍເລີຍບໍ່ໄດ້ລົງ. ອີເດ້ ເຮືອນຊົນເຜົ່ານະວ່າບໍ່ມີ ເອີ ນ້ອຍ ປານນັ້ນວ່າບໍ່ມີເຮືອນເກົ່ານະ. ນີ້ເຮືອນເກົ່າ ຂໍອະນຸຍາດເດີ ເຈົ້າຖິ່ນເຈົ້າຖານ ໃຫ້ບາງຖ່າຍໃຫ້ ຂອງລາວດີ. ໂອ້ຍ ບໍ່ເຫັນຊ້ຳ. ອັນນີ້ຈະເປັນບ້ານເກົ່າ ມີເຂົາຄວາຍພ້ອມ ອ້າຍບັນ. ໄປໝ່ອງໃດອີກບາດນີ້? ດາວັນກຳລັງສຶກສາ ຖ້າຫົວໜ້ານີ້ ພາສາ ບໍ່ເຫັນມາເທື່ອ. ຕ່ກີ້ເມື່ອກ່ອນນະໃສ່ອັນນີ້ສະເພາະແກ່ນະ. ອັນນີ້ ບໍ່ແມ່ນງົວບໍ? ຄັນແມ່ນພາສາໄວລຸ້ນຊຸມື້ນີ້ກໍຊິເອີ້ນລົດ ກວຽນ ລົດມ້າ. ອັນນີ້ຄືກວຽນພີ່ນ້ອງ ກວຽນ ກວຽນພານ ອັນນີ້ພານ ຕົວພານບໍ? ຕົວພານ ບໍ່ແມ່ນງົວ ເຮົານຶກວ່າ ບໍ່ແມ່ນບໍ່ກວາງ. ພານກັບກວາງກໍຄ້າຍຊິໝາຍກັນ. ອັນນີ້ຕົວຜູ້ ອັນນີ້ຕົວເມຍ. ຖາມເບິ່ງດູ ອັນແມ່ນພານຫຼືແມ່ນກວາງ? ຂ້ອຍເປັນພານຕົວຜູ້. ຍ່າງຂຶ້ນມານີ້ພີ່ນ້ອງ. ໄປພີ່ນ້ອງ ຕອນນີ້ກໍຊິເປັນໂຊນຂອງຝາກພີ່ນ້ອງ ມີເສື້ອຜ້າ. ມາທ່ຽວກໍຕ້ອງໄດ້. ໂອ້ ມີເສື້ອຕາດຟານ. ອ້າວ ຈ້ອງຫຍັງຄືແບບນີ້? ໂອ້ ໂອ້ ສູດທີ່ເພິ່ນຂາຍນີ້ກໍມີແຕ່ຄົນຝຣັ່ງໃສ່ ເຮົາເປັນລາວໃສ່ບໍ່ໄດ້. ຜູ້ຂາຍກໍຄືຊິແມ່ນຝຣັ່ງ. ຜູ້ຂາຍກໍແມ່ນຝຣັ່ງຢູ່ວ່າເຈົ້ານະ. ສາວຝຣັ່ງ. ໂອ້ ສາວແມ່ ສາວແມ່ຄ້າ. ມາເບິ່ງຄວາມງາມ. ເສື້ອເຜົ່າແບບເຂົາໃສ່ ມີສາກໄອ້ວັນ ມີທັງ ສະອອນ ຍັງສະອອນສາກ ມີທັງສາກນ້ອຍສາກໃຫຍ່. ເທົ່າໃດສາກ? 60 ພັນ. ຄັນຊື້ຄົກຫັ້ນສາກແຖມໃຫ້. ແນວມັນເນາະ. ຄົກເທົ່າໃດ? ຊື້ຄົກແຖມສາກ. ຕົວນີ້ ຕົວນ້ອຍຫັ້ນສຸດ ຄູ່ໜຶ່ງນີ້ 300 ຕົວໃຫຍ່ຫັ້ນ 350 ກໍບໍ່ຫຼຸດກັນ. ຍັງສະອອນສາກ ຢາກໄດ້ແຕ່ສາກ ໄອ້ບັນຢາກໄດ້ສາກ. ຊຸມື້ນີ້ບໍ່ເຄີຍເຫັນ ສາກ ເຮົາໄປໃສກໍໄປທ່າແຂກເບາະ ໄອ້ບັນຊື້ສາກເມືອ ເຂົາຍັງຈື່ໄດ້ຢູ່ວ່າ ຍັງໃຊ້ເທົ່າຂອງ ບໍ່ 60 ພັນ. ສາກຕຳໝາກ ໄປ ໂອເຄ. ຕົວນ້ອຍ 250. ນີ້ຊິຈື່ນະພີ່ນ້ອງລາວ ນີ້ບໍ່? ຄັກບໍ່ລູກພີ່? ເອົ້າ ເຂົາກໍວ່າຄັກເດ້ເນາະ. ກິນປຶ້ງປັງ. ໂອ້ຍ ຕົກຕຽງເງືອມາ ອັນນີ້ມະກໍ ເດ້ ອັນນີ້ມະກໍ ເຮັດຕິດຈື່ຂອງແທ້ເລີຍນະ. ປຶ້ງປັງ. ສາວນ້ອຍຕົກຕຽງ ບໍ່ໄດ້ແທ້ ບໍ່ໄດ້ແທ້ນອນຂວາງ ຕຽງປີນເລີຍ. ໂສມພີ່ນ້ອງ ໂສມປາກຊ່ອງ ຫຼືແມ່ນໂສມເກົາຫຼີ. ໄມ່ໄຫວແລ້ວລູກ. ຮະ ເອົາມາແກ່ແລ້ວບໍ່ຄັບ? ແຕ່ຍ່າງກາຍຊື່ໆ ມັນກໍໄດ້ເລື່ອງແລ້ວ. ໂອ້ ສິນຄ້ານີ້ສຳບາຍເນາະ ຈ່າຍໄປເງິນບາດສຳບາຍ. ງາມຢູ່ເນາະ ງາມຢູ່ເນາະ ສີລາວເນາະ. ສົ້ມຟານ ສົ້ມໝູປ່າເດີ. ແມ່ນ. ມະກໍ ມະກໍ ກໍລະເນຍ. ແມ່ນ ພິກໄທອ່ອນ ຕົວດຳກໍມີເດີ ພິກໄທດຳກໍມີ. ໂອ້ ເຫັດລິນຈື່. ແມ່ນ. ນີ້ ສົ້ມບໍ່? ອັນນີ້ສົ້ມຟານ. ເອົາ ຫໍ່ສົ້ມຟານ ເພາະວ່າ ແມ່ນ. ອັນນີ້ກໍເນື້ອຟານບໍ່ນີ້? ແມ່ນ ຕົວດຳມັນກວ້າງ ອັນນີ້ສີມັນ. ອ້າວ ເອົາແຫຼະ. ຂາຍແນວໃດ? ຫວານຫຍັງ? ຖ້າເປັນມັດຕົວນີ້ມັດລະ 100,000 ກີບ. ອັນນີ້ ອັນຫຍັງ? ຈັກມັດເປັນໃດແມ່?